ນີ້ເນາະພີ່ນ້ອງ ຕອນນີ້ຊິພາມາເບິ່ງວິທີ ເພິ່ນຊິເອົາສົບລົງເນາະ. ສົບນີ້ກໍຊິເປັນສົບສອງເອື້ອຍນ້ອງເນາະພີ່ນ້ອງ ສົບເດັກນ້ອຍຈົມນ້ຳ ໃສ່ຫີບແບບນີ້ເລີຍ ສອງຄົນເລີຍພີ່ນ້ອງ ເອື້ອຍກັບນ້ອງເນາະ. ຕອນນີ້ເພິ່ນກໍຢູ່ປ່າຊ້າເນາະ. ຢູ່ປ່າຊ້າ. ເອົາໄປຊະແມ່ ປະໄວ້ເຮັດຫຍັງ? ຍັງກິນອ່ະ. ນີ້ເນາະພີ່ນ້ອງ ອັນນີ້ກໍຊິເປັນໄມ້ເຮົາຊິເອົາໄປຈູດເນາະ ສົ່ງນ້ອງຂຶ້ນສະຫວັນ. ໄປ. ຜູ້ບ່າວກຸງເທບ. ນາງຊິເປັນນາງມືບໍ່ໄດ້ເຮັດນະ. ນີ້ແຫຼະ ອັນນັ້ນລົດຫັ້ນແຫຼະ ອັນນັ້ນລົດຫັ້ນແຫຼະ. ເລັວໆ ເລີຍເດີ ລືມນ້ຳມັນ ລືມນ້ຳມັນ. ໄປລົດຈັກໄປ ເອົາລົດຈັກມາບໍ່? ນີ້ລະລົດຫັ້ນມີບໍ່? ໄປເອົາຢູ່. ເຂົາມາສົ່ງສະການຢູ່ບ້ານເຮົານີ້ແຫຼະ ບ້ານເຮົານີ້ແຫຼະລູກ ວ່າເປັນຊົ່ວໂມງປາຍບໍ່ ເດັກນ້ອຍ ຜູ້ໄປນຳແລ້ວ ຜູ້ເພິ່ນໄປນຳມັນບໍ່ໄດ້ລົງ ໄປນຳກັນສາມຄົນ ຍັງບໍ່ໄດ້ທານຂຶ້ນ ໄປດຳໃຕ້ໜີ້ເຂົານີ້ແຫຼະ. ເຂົ້າປີ ຫົວນ້ອງ 5 ປີ ມັນເປັນນີ້ແຫຼະ ຂ້ອຍວ່າ. ມັນນ້ຳມັນຈະເຮັດອອກເນາະ ພໍຈະອອກດີເນາະ ຕົກແລ້ວກໍບໍ່ເຮັດພໍ ໄດ້ໄປ. ແມ່ນອີ່ຫຍັງວ່າຕອມຫູຕອມຕານີ້? ເອື້ອຍກັບນ້ອງເນາະ. ຈະແມ່ນອີ່ຫຍັງຕອມຫູຕອມຕາ. ນີ້ກໍຈະເປັນຄົນມາສົ່ງເນາະ. ຜູ້ໂຫດຊິເຂົ້າໃກ້ໆກໍບໍ່ໄດ້ເລີຍເນາະ. ສ່ຳນີ້ກູຍັງໃສ່ຄຣີມໜ້າຂາວເລີຍແຫຼະ. ເຈັບໄປກິນ ມາແພ້ເຈົ້າຄັບ. ລູກກູດັງ ໃໝ່ເດີ. ນີ້ເນາະ ບ່ອນມາເຜົາກໍໄດ້ ປ່າຊ້າບ້ານໜອງຫອຍພີ່ນ້ອງ. ວ່າເຈົ້າໄປຫາເຮັດທຸກທີບ ນີ້ກໍເປັນຜູ້ສາວ ມາສົ່ງສະການ. ໄປເອົາລົດເຮົາໄປ. ກະຖິ້ມມັນໄດ້ ຈະເອົາເມືອຫຍັງ? ບໍ່ ກູຊິຂັບ ມຶງຊິສອນກູໄດ້ຊ່ຳບໍ່? ບໍ່.